ອີກເດ້ເນາະ ນີ້ເນາະ. ໂດຍ ເຂົ້າຫັ້ນໄດ້ບໍ່? ຖອຍກົ້ນເຂົ້າຫັ້ນແຫຼະ. ໄດ້ບໍ່ ໄດ້ບໍ່? ຕົງ ຕົງ. ຫັກເລີຍ. ຄືເຮັດສີຍິ້ມເປີຍໆຢູ່ແທ້ພີ່ນ້ອງເອີຍເນາະ. ໂອ້ຍ ຕັກນ້ຳຕັກທ່າມາແລ້ວທາງນີ້. ສະບາຍດີທາງນ້ອງປາເນາະ. ອຸ້ຍ ອັນເຈົ້າໄປເອົານ້ຳມາແຕ່ໃສນ້ອງລະ? ໂອ້ ຫາບເອົາຢູ່ພຸ້ນເນາະ. ສຽງຄ່ອຍໆ ພີ່ນ້ອງເອີຍ ນ້ອງເພິ່ນສຽງເປັນເອກະລັກເນາະ. ຫາບເອົາ. ໂດຍ. ອ້າຍ ນີ້ນະ ເພື່ອຊິໄດ້ເນາະ ເພື່ອຊິເຕັມ. ຈັກຫາບນີ້ ສອງອັນນີ້? ຫຼາຍ ຫຼາຍເອີຍເນາະ. ໂດຍ ພີ່ນ້ອງເອີຍເນາະ. 10 ໄມ້ 18 ຄືຊິພໍເນາະ. ນີ້ ຢາຍໄວ້ໃຫ້ເພິ່ນໂລດ. ດຽວເພິ່ນປ່ຽນເອົາເອງເພິ່ນດອກ. ຈຶບ ງານມັນບໍ່ສະຫຼຸດນະພີ່ນ້ອງເອີຍເນາະ. ເພາະວ່າໝົດຈັນກໍຟັງເບິ່ງມື້ອື່ນ ຊິກັບເມືອຫາລູກຫາເຕົ້າກ່ອນ ແລ້ວກໍຊິຂຶ້ນມາໃໝ່ເນາະ. ນ້ຳຈິດນ້ຳໃຈໃຫ້ນ້ອງ ທີ່ພີ່ລະໄມຊື້ປູນ ແລ້ວກໍຊື້ໄມ້ຊື້ເສົາໃຫ້ນ້ອງ. ຂໍໃຫ້ພີ່ລະໄມສຸຂະພາບແຂງແຮງເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ. ຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ. ຂໍໃຫ້ພີ່ລະໄມສຸກທາງກາຍ ສະບາຍທາງໃຈເດີ. ໂດຍ ສາທຸເນາະ. ສີເສົ້າໆແທ້ ເປັນຫຍັງເນາະ? ບໍ່ໄດ້ເປັນ ຊ່ວງນີ້ເປັນຫຍັງກໍຄືສີເສົ້າໆ ເປັນແບບຄິດຮອດນ້ອງບໍ່ຈັກອັນນີ້. ຄິດຮອດນ້ອງມາ. ຄິດຮອດນ້ອງມາ. ໂດຍ. ແລ່ນມາເລີຍ ຕົກມາ ຕົກມາ. ປາໂທ້ ເຮືອນຫຼັງນັ້ນ. ໂດຍ ໂດຍ. ໂອ້ໂທ້ ຈັດໜັກຈັດເຕັມອີກແລ້ວນີ້ພີ່ນ້ອງເອີຍ. ມັນສ່ຳເຮືອນຫຼັງໜຶ່ງອີກເດ້ເນາະ ນີ້ເນາະ. ໂດຍ ເຂົ້າຫັ້ນໄດ້ບໍ່? ຖອຍກົ້ນເຂົ້າຫັ້ນແຫຼະ. ຫຼັງຈົນປີດ. ເອົາເນາະ ມາແລ້ວ ມາແລ້ວພີ່ນ້ອງເອີຍ ໄມ້ ຕຽມເຮັດຫ້ອງຄົວເນາະ ຂອງນ້ອງປາເພິ່ນພີ່ນ້ອງເອີຍ. ມາເລີຍ ມາເລີຍ ຄົກມາ ຄົກມາ. ໂທ້ ພີ່ ທາງຊ່າງເພິ່ນກໍມາ ອັນນັ້ນແຫຼະພີ່ນ້ອງເອີຍ ມາຂຸດແດ່ທາງນີ້ເນາະ ຂຸດຄູຄອງອີ່ຫຍັງຕຽມລໍຮຽບຮ້ອຍວ່າຊັ້ນຊະ. ອຶບ ໄດ້ບໍ່ ໄດ້ບໍ່? ຕົງ ຕົງ. ຫັກເລີຍ. ຫາມເອົາບໍ່ ເນາະ? ເຮັດຈັ່ງໃດລະບາດນີ້ເນາະ? ເອົາ ກ່ອນອື່ນເດີພີ່ນ້ອງ ກາບທັກທາຍສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເອີຍເນາະ ຈັດໜັກຈັດເຕັມໃຫ້ທາງນ້ອງປາເພິ່ນອີກຄືເກົ່າມື້ນີ້ເນາະ. ສຳລັບເຈົ້າພາບການສ້າງຫ້ອງຄົວນີ້ເນາະ ກະຕ້ອງຂໍຂອບອົກຂອບໃຈ ຂໍຂອບບຸນຂອບຄຸນທາງເອື້ອຍ ຫຼືວ່າພີ່ເນາະ ພີ່ລະໄມ ພີ່ນ້ອງເອີຍເນາະ. ກາບຂໍໂທດຂໍອະໄພເດີພີ່ ຊຶ່ງມັນກະຊັກຊ້າແດ່ເນາະ ເພາະວ່າລໍຊ່າງເພິ່ນກະ ນີ້ແຫຼະ ເຮືອນຫຼັງນີ້ເດີ ມັນຢ້ານວ່າມັນຮົກເຮືອນເພິ່ນ. ຊ່າງສາຍສົ່ງເພິ່ນກະເລັ່ງມືໃຫ້ຢູ່ພີ່ນ້ອງເອີຍເນາະ. ງານຫຼອງ ງານແຕ່ງມື້ນີ້ລາວກະໄດ້ ພໍ່ແມ່ບໍ່ຢູ່ ລາຄາກໍບໍ່ຄ່ອຍຮູ້ປານໃດວ່າຊັ້ນ. ໂທຖາມພໍ່ຖາມແມ່ຢູ່ເພື່ອຊິໄດ້ລາວວ່າເນາະ. ໂດຍ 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 ສະບາຍດີເນາະ ສະບາຍດີເດີ. ໂດຍ ໂດຍ ເອົາມາຄົບຢູ່ເນາະ ອັນທີ່ສັ່ງເນາະ. ເອົາປູນ ໂຕນີ້ພີ່ນ້ອງ ອັນໜັກເດ້ໂຕ ພຸ້ນແຫຼະ ອັນໄວ້ທາງໃນເລີຍກໍໄດ້ເນາະ. ເພິ່ນກໍຊິເທພື້ນຢູ່ໄດ໋ ວ່າແລ້ວກໍໄດ້ ໃຫ້ເພິ່ນແປນໂຈມເອົາເອງດອກບາດນີ້ເນາະ. ປູນ ປູນຂຽວກັບປູນແດງເນາະ. ຄົບເບິດເລີຍພີ່ນ້ອງເອີຍ. ໂທ້ ໄມ້ມີແຕ່ອັນງາມໆເດີບາດນີ້ພີ່ນ້ອງ. ໂອ້ ເຫຼັກຫຼາ. ເຮືອນຫຼັງນີ້ພີ່ເພິ່ນວ່າຢາກໃຫ້ມັນແໜ້ນມັນໜາແດ່ເນາະ. ເພິ່ນຍັງຖາມລາຄົງລາຄາໂຕອີ່ຫຍັງ ເພິ່ນເອີ້ນກໍ່ເຫຼັກຫັ້ນນະເນາະ ຕາໜ່າງທີ່ວ່າປູແລ້ວເຮົາເທພື້ນທັບຫັ້ນນະ ມັນຈັ່ງບໍ່ເຮັດໃຫ້ພື້ນຍຸບເນາະ. ເພິ່ນເອີ້ນເຫຼັກອີ່ຫຍັງເກາະພີ່ນ້ອງເອີຍ? ຕາໜ່າງບໍ່ ບ້ານເຮົາເອີ້ນ ແຕ່ຝັ່ງໄທເພິ່ນເອີ້ນອີ່ຫຍັງເກາະ ມິດຊິດ ມິກຊິດ ອີ່ຫຍັງສັກຢ່າງນີ້ແຫຼະ. ໄມ້ ບໍ່ແມ່ນບໍ່ ໄມ້ຊິດບໍ່ ມີຫຍັງ ເປັນກໍ່ເຫຼັກຕາໜ່າງຫັ້ນນະເນາະ ປູພື້ນແລ້ວເຮົາຈັ່ງເທພື້ນຫັ້ນນະເນາະ. ເອົ້າ ໃຜຮູ້ກໍຄອມເມັນມາບອກແດ່ເດີພີ່ນ້ອງເດີ. ເອົາ ມາທັກມາທາຍທາງເຈົ້າຂອງບ້ານເພິ່ນກ່ອນ. ທາງນີ້ຄືເຮັດສີຍິ້ມເປີຍໆຢູ່ແທ້ພີ່ນ້ອງເອີຍເນາະ. ໂອ້ຍ ຕັກນ້ຳຕັກທ່າມາແລ້ວທາງນີ້. ສະບາຍດີທາງນ້ອງປາເນາະ. ອຸ້ຍ ອັນເຈົ້າໄປເອົານ້ຳມາແຕ່ໃສນ້ອງລະ? ໂອ້ ຫາບເອົາຢູ່ພຸ້ນເນາະ. ສຽງຄ່ອຍໆ ພີ່ນ້ອງເອີຍ ນ້ອງເພິ່ນສຽງເປັນເອກະລັກເນາະ. ຫາບເອົາ. ໂດຍ. ອ້າຍ ພີ່ນ້ອງ ເພື່ອຊິໄດ້ເນາະ ເພື່ອຊິເຕັມ. ຈັກຫາບນີ້ ສອງອັນນີ້? ຫຼາຍເອີຍ. ຫຼາຍເອີຍເນາະ. ໂດຍ. ອ້າຍ ຄັກບາດນີ້. ໃສ່ລໍ້. ໃສ່ລໍ້ຍູ້ເອົາ. ໂດຍ. ໂອ້ ໃສ່ອັນນີ້ບໍ່? ໂດຍ. ໂອ້ ໃສ່ກະຕຸກໄປນີ້ແຫຼະ. ໂດຍ. ຍູ້ເອົາ. ໂດຍ. ໂອ້ ໄດ້ຢູ່ດອກເນາະ. ໄດ້. ຄ່ອຍຫາບເອົາມື້ລະ ເພິ່ນກະເຮັດບໍ່ໄຫວດອກ ຊ່າງເພິ່ນກະໄດ້ເນາະ. ໂດຍ. ເພິ່ນກະຊິເຮັດໄປຕາມ ອັນຊ່າງມາຢູ່ມື້ນີ້ເນາະ. ມາ. ມາເມືອແລ້ວ. ໂດຍ. ເພາະວ່າຖ້າດົນໂພດເນາະ. ໂດຍ. ຄວາມຈິງວ່າຈັນກະສັ່ງເພິ່ນແຕ່ດົນນັ້ນແຫຼະ ແຕ່ວ່າເພິ່ນກະຍາກວຽກແດ່ ໄປທາງອື່ນທາງໄກວ່າຊັ້ນຊະເນາະ ກະເລີຍເຮັດໃຫ້ອັນມາຄ່ຳແດ່ໜ້ອຍໜຶ່ງມື້ນີ້. ມື້ນີ້ກະບ່າຍ 3 ໂມງພີ່ນ້ອງເອີຍເນາະ. ດຽວນີ້ກະຍັງລໍແຮ່ຊາຍອີກຢູ່ເດ້ ຫີນກັບຊາຍເນາະ ກຳລັງຊິມາຢູ່ພີ່ນ້ອງເອີຍ. ມີແຕ່ວ່າມື້ອື່ນນະຊິໃຫ້ທາງອ້າຍຊ່າງເພິ່ນມາດຳເນີນການເນາະ. ມື້ນີ້ຄ່ຳແລ້ວ ໃຫ້ເພິ່ນພັກຜ່ອນຊະມື້ນີ້ເນາະ. ໂດຍ. ເພິ່ນມາດົນເຕີບບໍ່? ເພິ່ນຖ້າເຫິງເຕີບເລີຍເນາະ. ບໍ່ໄດ້ດົນຄືກັນ. ຕູ້ພໍ່ໄປໃສຊະນີ້? ພໍ່ ຢູ່ເຮືອນນີ້ບໍ່? ໄປຫຼິ້ນ. ໂອເຄ ໂອເຄເນາະ. ເອົາມາເບິ່ງ ມາຄົ້ນ ມາເບິ່ງໄມ້ເບິ່ງຕອກນຳເພິ່ນກ່ອນພີ່ນ້ອງເອີຍ. ເຫຼັກເນາະ ເຫຼັກເສັ້ນອັນນັ້ນພີ່ນ້ອງ ເຫຼັກເສັ້ນ. ໄມ້ເມດ. ຫຶ? ເຫຼັກເສັ້ນ ເຫຼັກເປັນມ້ວນນະ ໄມ້ເມດບໍ່? ໄມ້ເມດ ໄມ້ເມດ ແມ່ນແຫຼະ. ໄມ້ເມດ ອັນທີ່ເປັນກໍເນາະ. ໄມ້ເມດ ຕາໜ່າງ ຕາໜ່າງ ບ້ານເຮົາເອີ້ນຕາໜ່າງເຫຼັກ. ອັນປະໄວ້ນີ້ກໍໄດ້ຢູ່ບໍ່? ເພິ່ນບໍ່ເວົ້າບໍ່? ບໍ່. ໄດ້ຢູ່ເນາະ. ໂດຍ. ຂໍເພິ່ນເດີ ບອກເພິ່ນແດ່ເດີ. ໂດຍ. ສົມມຸດວ່າແຮ່ຊາຍມາໄດ້ຊັ້ນນີ້ ເອົາໄວ້ໃສເດ້ບາດນີ້ ຊິເທໃສເນາະພີ່ນ້ອງເນາະ. ມັນຊິ ເອົາໄວ້ວັນນີ້ກໍໄດ້. ມັນຢ້ານເຂົ້າບໍ່ໄດ້ຕິເນາະ. ຈັກແລ້ວ ເອົາໄວ້ວັນນີ້ເລີຍກໍໄດ້. ມາພີ້ກໍຊິ ມັນຊິເຂົ້າໄດ້ບໍ່? ດຽວຈະໃຫ້ລົດເພິ່ນມາລອງເບິ່ງເນາະ. ໂດຍ. ຖ້າເພິ່ນເຂົ້າໄດ້ກໍໃຫ້ຖອກຢູ່ນີ້ເນາະ. ໂດຍ. ຖ້າບໍ່ໄດ້ກໍໃຫ້ຖອກຜູ້ໃດຫ້ອງນ້ຳເຈົ້າຜູ້ໃດເນາະ. ໂດຍ. ໃຫ້ຊ່າງຍູ້ເອົາເນາະ. ໂດຍ. ກໍລຳບາກຊ່າງແລ້ວພີ່ນ້ອງ ຍັງຖອກໄກເດ້. ໄມ້ນີ້ 30 ໂຕພີ່ນ້ອງເອີຍເນາະ. 30 ໄມ້ 18 ຄືຊິພໍເນາະ. ນີ້ໄມ້ງາມໆເລີຍພີ່ນ້ອງເອີຍ. ເອົາເນາະ ຈັກໆ ມາ ຂົນຊ່ອຍເພິ່ນກ່ອນ. ອຶບ ໂອ້ໂຖ ໄມ້ຈັກ ອັນຍາວຈັກແມັດ ອັນອ້າຍ? 5 ແມັດ. ຍາວ 5 ແມັດເນາະ. ໄດ້ຕັດເຄິ່ງໄດ໋ນີ້ພີ່ນ້ອງ ແຕ່ລະໂຕຕ້ອງໄດ້ຕັດເຄິ່ງເນາະ. ຄືຊິເຫຼືອຢູ່ ຄຳວ່າເຫຼືອກໍບໍ່ຫຼາຍເນາະ ເພາະວ່າຕ້ອງເຮັດໄມ້ໂຄງໄມ້ຂາວມັນ ແລ້ວກໍໄມ້ເສັ້ນເນາະ ເພິ່ນເອີ້ນເນາະ. ໂອ້ ຫຼາຍດີນີ້ ເບິດເທົ່າໃດເດ້ນີ້ພີ່ນ້ອງເອີຍ. ແມ່ນສັ່ງມາຫຼາຍໂພດບໍ່ຈັກບາດນີ້ເນາະ. ຄືວ່າແລ້ວ ມັນຊິ ເຮົາກໍຊິຕອກເສັ້ນມັນອີກນະພີ່ນ້ອງເອີຍ ມັນຕ້ອງໃຊ້ໄມ້ຫຼາຍສົມຄວນເນາະ. ຊ່າງເພິ່ນວ່າ 30 ເພິ່ນໄລ່ວານນີ້ ກໍເລີຍຈັດມາເລີຍພີ່ນ້ອງເອີຍ. ໂອເຄ ໂທ້ ອັນນີ້ເສົາເນາະ ວ່າຈັນເອົາເປັນເສົາຂະໜາດໜ້ານ້ອຍແດ່ພີ່ນ້ອງເອີຍເນາະ ມັນ ເພາະວ່າເຮົາເກາະລົງໄປເຮັດເຮືອນຄົວຊື່ໆນະ ໄດ້ຢູ່. ຄິດວ່າຊິເອົາເປັນເສົາບາກ ແຕ່ວ່າເອົາໜວດກໍໄດ້ເນາະ ເພື່ອຕັ້ງເພື່ອຫຍັງຂຶ້ນກໍຄືຊິພໍດີຢູ່ເນາະ 2 ແມັດ 50 ຄວາມສູງຂອງເສົາພີ່ນ້ອງເອີຍ. ໃຫ້ຊ່າງເພິ່ນລອງເບິ່ງ. ໂອເຄ ໃຫ້ຊ່າງເພິ່ນນັ້ນວ່າຂົນແປັບໜຶ່ງເນາະ ພີ່ນ້ອງເນາະ. ໂອ້ ນັບ ຮະ ຄົບແລ້ວ. ຄົບຢູ່ບໍ່? ໂດຍ. ລູກໄປໃສແລະ? ໄປຫຼິ້ນ. ເອົາ ອັນນີ້ເປັນເຫຼັກປອກ ເຫຼັກໂຕເພິ່ນຊິເທຄານນີ້ພີ່ນ້ອງ ທັງເຫຼັກປົງເຫຼັກປອກ ແລ້ວກໍລວດ ເຫຼັກຕະປູເດີ. ໂດຍ. ເກັບໄວ້ໃຫ້ເພິ່ນຈັກເທື່ອເດີ. ໂດຍ. ມື້ອື່ນມາເພິ່ນຈັ່ງນັ້ນ ເອົາໄປພຸ້ນໂລດກໍໄດ້ ອ້າຍ ໂຕນັ້ນເສົາ. ຕັ້ງ. ແມ່ນໆ ເພິ່ນຊິຕັ້ງເສົາຢູ່ນີ້. ນີ້ເນາະ ເສົາ ຈຶກຈັກ ໂອເຄ ຄືຊິພໍດີຢູ່ດອກເນາະ ເພື່ອເພິ່ນຂຸດເພິ່ນຫຍັງລົງ ເພາະວ່າ 2 ແມັດ 50 ຂຸດລົງກໍປະມານ 50 ເຊັນ ກໍໄດ້ແລ້ວເນາະ. ບໍ່ຢາກໃຫ້ເພິ່ນເອົາຂຶ້ນສູງປານໃດພີ່ນ້ອງເອີຍ ເພາະວ່າມັນຊິບໍ່ງາມເນາະ ມັນຕ້ອງໃຫ້ມັນຊິລອຍໆໜ້ອຍໜຶ່ງ ມັນຈັ່ງແອ້ມຂຶ້ນໄປ. ຢາຍໄວ້ໃຫ້ເພິ່ນໂລດ. ດຽວເພິ່ນປ່ຽນເອົາເອງເພິ່ນດອກ. ຈຶບ ເອົາເຮັດແບບກອດເຫຼັກເອົາເນາະ ມັນບໍ່ໄດ້ ເສົາບາກ ເພິ່ນບໍ່ໄດ້ເຮັດພີ່ນ້ອງ ເພິ່ນເຮັດແຕ່ເສົາໜວດ. ໄດ້ຄືກັນ ເອົາກອດເອົານີ້ ກອດເອົາ ກອດໄມ້ເອົາ ລອງເບິ່ງ. ໄປເນາະ ພຸ້ນແຫຼະ ເບິ່ງຊ່າງເພິ່ນກ່ອນ. ອາຈານເອົາປູນອັນນ່າຂຽວ ປູນຂຽວນີ້ໂຕເຮົາຊິກໍ່ ຫຍັບອອກເດີນ້ອງປາເດີ ມັນຄວັນເດ້. ໂຕເຮົາຊິກໍ່ນີ້ເອົາ 5 ພີ່ນ້ອງ 5 ສອກ ໂຕເທພື້ນນີ້ເອົາ 15 ເນາະ ເພາະວ່າປູນແດງເຮົາຕ້ອງເອົາເທພື້ນນະ. ຄືຊິພໍຢູ່ດອກ ເຮືອນນ້ອຍໆໜຶ່ງເນາະ ໃຫ້ເພິ່ນເທກັນປົງກັນເປື້ອນຮອດພຸ້ນແຫຼະ 15 ສອກ ແລ້ວກະປູນຂຽວເພື່ອກໍ່ແລ້ວກະສາບອີກຫັ້ນນະ 5 ສອກ ໜ້າຊິພຽງພໍເນາະ. ນ້ຳນີ້ມີແຕ່ໃຫ້ນ້ອງປາເພິ່ນຕັກຕະຫຼອດຫັ້ນແຫຼະ. ໂດຍ ເຮັດໄດ້ຊະມັນບໍ່ມີເນາະ. ໂດຍ. ມັນຕ້ອງໃຊ້ນ້ຳຫຼາຍຫັ້ນແຫຼະ. ເຮັດໄດ້ຊະ ຄ່ອຍຫາບເອົາເນາະ. ໂດຍ. ຄ່ອຍໆເບິ່ງພີ່ນ້ອງ ຕິດຕາມເບິ່ງ. ໜັກບໍ່ບ່າວ? ໜັກ 50 ໂລ. ໃຄຢູ່ລາວບໍ່ວ່າ ລອງເບິ່ງບໍ່ເນາະ. 50 ໂລພີ່ນ້ອງເອີຍເນາະ ເປັນປູນກາກະທິງຢ່າງດີເລີຍ ຖືວ່າເປັນປູນລະດັບໜຶ່ງໃນລາວເຮົາ ທີ່ວ່າຂາຍດີນະ ປູນເນາະ. ນີ້ ລຸ້ນເດ້ມື້ອື່ນເນາະ ພີ່ນ້ອງເນາະ. ບາງເທື່ອຊ່າງກະເພິ່ນຊິມາຢູ່ບໍ່ ຈັກວ່າເປັນຊ່າງ ເພິ່ນຖືສາສະໜາຄຣິດກະແມ່ນບໍ່ໄດ້ມາແຫຼະມື້ອື່ນເນາະ. ດຽວຊິໂທບອກເພິ່ນມື້ແລງພີ່ນ້ອງເອີຍເນາະ. ມີແຕ່ຈັດສັນອັນວ່າງານໃຫ້ເພິ່ນ ໃຫ້ເພິ່ນເຮັດ ເພື່ອງານມັນບໍ່ສະຫຼຸດນະພີ່ນ້ອງເອີຍເນາະ. ເພາະວ່າໝົດຈັນກະຟັງເບິ່ງມື້ອື່ນ ຊິກັບເມືອຫາລູກຫາເຕົ້າກ່ອນ ແລ້ວກະຊິຂຶ້ນມາໃໝ່ເນາະ. ໃກ້ແລ້ວເດ້ພີ່ນ້ອງເອີຍ. ນີ້ໄມ້ສີ່ປົງສີ່ແປດ ໄມ້ໜ້າ 10 ເນາະ. ຕົວນີ້ກະຊິໄດ້ຕັດເປັນສອງທ່ອນຄືກັນ ເສັ້ນ. ຄວາມຈິງວ່າຈັນສັ່ງດິນບລັອກນຳເພິ່ນນຳ ແຕ່ວ່າເພິ່ນບໍ່ມີເນາະ ຄົນງານໜີໄປ ຕີກັນເບິດເພິ່ນວ່າ ເລີຍບໍ່ມີຄົນງານມາເຮັດ ດິນບລັອກຂາດຕະຫຼາດ ຂາຍດີຂະໜາດພີ່ນ້ອງເອີຍ ດິນບລັອກເນາະ. ໂດຍ ດຽວ ອັນ ໂອ້ ບິນ ບິນມາບໍ່? ໂດຍ ໂດຍ ໂອນຈ່າຍໃຫ້ເພິ່ນກ່ອນພີ່ນ້ອງເນາະ ຈັກຊິເບິດເທົ່າໃດ ມາລຸ້ນກັນເນາະ ປູນ ເສົາ ໄມ້ ເຫຼັກຕະປູ ພີ່ນ້ອງ ເຫຼັກເນາະ. ເອົາ ຂອບໃຈເດີ ຂອບໃຈ ຂອບໃຈ. ໂດຍ ອັນຍອດເປັນເທົ່າໃດກໍ ຍັງບໍ່ທັນໄດ້ລວມບໍ່ນີ້? ໂດຍ ຍັງບໍ່ທັນລວມ. ໂອ້ ດຽວເຮົາກັບຂຶ້ນໄປແນວນີ້ ເຮົາຊິຈ່າຍກັນແລ້ວກັນເດີ. ໂດຍ ໂດຍ ໂດຍ. ໂອເຄ ຂອບໃຈ ເດີ ໂດຍ ຂອບໃຈຫຼາຍໆ ຂອບໃຈ. ກັບກ່ອນບັດນີ້. ດຽວເພິ່ນຍັງບໍ່ທັນໄດ້ລວມສະຫຼຸບຍອດ ພີ່ນ້ອງເອີຍເນາະ ເພິ່ນຍັງໄລ່ໂຕຈຳນວນມາກ່ອນຊື່ໆເນາະ. ແມ່ເພິ່ນບໍ່ຢູ່ ແມ່ໄປດອງເນາະ ຜູ້ຮູ້ລາຄານະ. ດຽວວ່າຈັນຊິກັບໄປແລ້ວກະຈ່າຍນຳເພິ່ນເນາະ. ອັນນີ້ເພິ່ນເອົາມາໃຫ້ກ່ອນ. ໂອເຄ ພີ່ນ້ອງເອີຍ ຊີມັງຂຽວ ຊີມັງແດງ ເຫຼັກນ້ອຍ ເຫຼັກໂລ ເຫຼັກໜວດ ອີຫຍັງອັນນີ້ ພີ່ນ້ອງ ລວດ ຕະປູ ເສົາ ໄມ້ 48 ໄມ້ໜ້າ 5 ຄູນ 10 ເນາະ ຄົບວົງຈອນ. ເອົາເນາະ ຄືຊິພຽງຊິພໍຢູ່ເນາະ ບັດນີ້ເນາະ. ມີແຕ່ວ່າຄຳເພິ່ນມາມື້ອື່ນກະ ນ້ອງກະຫາເຂົ້າຫານ້ຳອີ່ຫຍັງລ້ຽງເພິ່ນຄືເກົ່າຫັ້ນແຫຼະເດີ. ໂດຍ. ສ້າງສອງຄົນເນາະ. ໂດຍ. ເມື່ອຍແລ້ວຫາບນ້ຳເນາະ ພີ່ນ້ອງເນາະ. ຫາບນ້ຳເມື່ອຍ. ມາ ຖ່າຍຮູບ ຖ່າຍຮູບຊະ ຖ່າຍຮູບອັນນີ້ກ່ອນ ກັບປູນກ່ອນ. ມາພີ້ເນາະ ມາຂ້າງນີ້ ມາຂ້າງນີ້ ມັນຈັ່ງແຈ້ງ. ນີ້ແຫຼະ ຖ່າຍຮູບສົ່ງໃຫ້ທາງພີ່ເພິ່ນເບິ່ງກ່ອນ. ມາແລ້ວເດີພີ່ເດີເນາະ ກາບຂໍໂທດຂໍອະໄພຫຼາຍໆເນາະ. ພີ່ເພິ່ນກະທັກມາຕັ້ງແຕ່ມື້ວານນີ້ ເພາະວ່າບໍ່ຈັນມັນບໍ່ ລາຍມັນມີບັນຫາພີ່ນ້ອງ ລາຍມັນຈະບໍ່ຄ່ອຍເລັ່ງ ຈະບໍ່ຄ່ອຍເຕືອນຫັ້ນນະ ມັນກະເລີຍຄິດວ່າບໍ່ມີຜູ້ໃດທັກມາ ກະເລີຍບໍ່ໄດ້ເຂົ້າອ່ານເນາະ. ກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ດຽວຊິສະຫຼຸບຍອດເນາະ. ອັນນີ້ເປັນໄມ້ເປັນຕອກເປັນອຸປະກອນເນາະ ແລ້ວກະສົ່ງເສົານີ້ແຫຼະນ້ອງເອີຍເນາະ ພ້ອມກັບຄ່າສົ່ງຄ່າສ້າງເນາະ. ພີ່ເພິ່ນກະຢາກເຫັນເຈົ້າແບບຄົບວົງຈອນກ່ອນເນາະ ຊ່ອຍຢາກໃຫ້ເຈົ້າມີຄົວ ເພາະວ່ານັບມື້ຊຸມເຈົ້າກະຊິມີຄອບຄົວເນາະ. ໂດຍ ແມ່ນບໍ່? ມີຄອບມີຄົວ ມີລູກມີຜົວ ແລ້ວກະພາກັນມາຢູ່ ມັນຈັ່ງແບບວ່າມັນຄົບເນາະ. ໂດຍ ມັນຈັ່ງບໍ່ຍາດທາງເຮືອນຫຼັງນັ້ນວ່າຊັ້ນຊະ. ກະເປັນຂອງທາງພີ່ລະໄມເດີ. ໂດຍ ຊື່ເພິ່ນ ພີ່ລະໄມ. ສົມມຸດວ່າເພິ່ນໂທເພິ່ນຫຍັງມາຫຼິ້ນນຳກະຄຸຍກັບເພິ່ນເດີ. ໂດຍ. ມີຢູ່ບໍ່ເນາະເຟສເພິ່ນ? ຍັງເນາະ? ຍັງ. ອັນພີ່ຫຍັງກໍຊະ ທີ່ອັນເຄີຍໂທມາຫຼິ້ນນຳເຈົ້າ ພີ່ອາລິສາເນາະ? ພີ່ອາລິສານັ້ນ ເຄີຍຢູ່. ຈັກພີ່ຍັງລືມແລ້ວ. ຄັນສົມມຸດວ່າເພິ່ນໂທມາຫຼິ້ນນຳກະຄຸຍນຳເພິ່ນເດີ. ໂດຍ. ເນາະ ເປັນກຳລັງໃຈໃຫ້ເນາະ. ໂດຍ. ເອົາ ຝາກຂອບມຸກຂອບໃຈອັນເອື້ອຍເພິ່ນແດ່ເດີເນາະ. ໂດຍ ພີ່ລະໄມເດີເນາະ. ໂດຍ. ຂອບໃຈເດີພີ່ລະໄມ ທີ່ມີນ້ຳຈິດນ້ຳໃຈໃຫ້ນ້ອງ ທີ່ພີ່ລະໄມຊື້ປູນ ແລະກະຊື້ໄມ້ຊື້ເສົາໃຫ້ນ້ອງ. ຂໍໃຫ້ພີ່ລະໄມສຸຂະພາບແຂງແຮງເດີ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີ. ຫຼັບຂໍໃຫ້ໄດ້ເງິນໝື່ນ ຕື່ນຂໍໃຫ້ໄດ້ເງິນແສນເງິນລ້ານເດີ. ຂໍໃຫ້ພີ່ລະໄມສຸກທາງກາຍ ສະບາຍທາງໃຈເດີ. ໂດຍ ສາທຸເນາະ. ສີເສົ້າໆແທ້ ເປັນຫຍັງນ້ອງ? ບໍ່ໄດ້ ຊ່ວງນີ້ເປັນຫຍັງກໍຄືສີເສົ້າໆ ເປັນແບບຄິດຮອດນ້ອງບໍ່ຈັກອັນນີ້. ຄິດຮອດນ້ອງມາ. ຄິດຮອດນ້ອງມາ. ໂດຍ. ອ້າຍ ພີ່ນ້ອງເອີຍເນາະ ຄິດຮອດກະໂທຫາກັນເນາະ ເພາະວ່າເຈົ້າກະມີໂທລະສັບ ເພິ່ນກະພໍໄດ້ຢູ່ໂທລະສັບເນາະ. ໂດຍ. ຄິດຮອດແລ້ວກະເປັນຫ່ວງລາວ. ໂດຍ. ເນາະ. ຈັກວ່າຢາກໄປນຳລາວບໍ່ຈັກ. ບໍ່ ຄິດຮອດ ເຄີຍນອນນຳກັນ. ຄິດຮອດນ້ອງ ພີ່ນ້ອງເອີຍເນາະ. ແຕ່ສູ້ງານຢູ່ພຸ້ນ ຍັງຊິມີແຮ່ກັບຊາຍມາອີກຢູ່. ສົມມຸດວ່າອ້າຍບໍ່ໄດ້ເຂົ້າມາກະ ເພິ່ນແລ່ນມາກະໃຫ້ເພິ່ນຫາທາງເຂົ້າເທເບິ່ງເດີເນາະ. ໂດຍ. ຄັນສົມມຸດອັນນີ້ກະເຈົ້າໄປບອກອັນເຈົ້າຂອງເຮືອນເພິ່ນແດ່ ມັນຈັ່ງບໍ່ຜິດກັນເດີ. ໂດຍ. ເນາະ ສົມມຸດວ່າເພິ່ນຊິມາຖອກຢູ່ນີ້ໄດ້ບໍ່? ຖ້າເພິ່ນບໍ່ໃຫ້ຖອກ ໄດ້ ນີ້ກະດິນພໍ່ເຮົາ. ຄັນວ່າໄດ້ກະໃຫ້ເພິ່ນຖອກຢູ່ນີ້ ຄັນບໍ່ໄດ້ກະໃຫ້ເພິ່ນຖອກຢູ່ພຸ້ນແຫຼະ ກອງຕົກ ເກົ່າ ໝ່ອງອັນໃກ້ຫ້ອງນ້ຳເຈົ້າພຸ້ນເດີ. ໂດຍ. ເນາະ ຊ່າງກະຂົນເອົານັ້ນແຫຼະ ເຮັດໄດ້ຊະ ມັນເຂົ້າບໍ່ໄດ້ເນາະ ລົດອັນນ່າແກ່ດິນນີ້ໃຫຍ່ແລ້ວບາດນີ້. ຄືຊິໄດ້ຢູ່ມັ້ງ ເບິ່ງນີ້ພີ່ນ້ອງ ໃຫ້ເພິ່ນຖອຍຕູດເຂົ້າມານີ້ ໄດ້ຢູ່ເນາະ. ໄດ້. ເຫັນບໍ່ນີ້ ຄ່ອຍຕູດໆໆ ແລ້ວຫັກມານີ້ ມາເທຢູ່ໝ່ອງໃກ້ໆນີ້ ມັນຈັ່ງບໍ່ເປືອງແຮງຊ່າງເພິ່ນເນາະ. ໂດຍ. ເທລົງໝ່ອງນີ້ແຫຼະ ໂກນອັນນີ້ ແລ້ວກະ ແລ້ວຊຸມເຈົ້າກະອັນວ່າເກັບເອົາບາດແລະ ແລ້ວກະມັນບໍ່ເບິດບໍ່ຫຍັງກະກວດເຂົ້າໄປທາງເຮືອນເຈົ້າພຸ້ນເນາະ ມັນຈັ່ງບໍ່ຮົກດິນເພິ່ນເນາະ. ໂດຍ. ມັນຈັ່ງບໍ່ຮ້າຍກັນ ຈັ່ງບໍ່ຜິດກັນ. ໄປໆ ມາພີ້ ມາພີ້ຊັ້ນເນາະ. ມາຄົບແລ້ວພີ່ນ້ອງເອີຍ ຍັງດິນບລັອກບາດນີ້. ແຮ່ຊາຍບ່າວຈັນກໍສັ່ງແລ້ວເນາະ ຍັງແຕ່ບລັອກ ດິນບລັອກກັບວົງກົບເນາະ ວົງກົບປະຕົງປະຕູພີ່ນ້ອງເອີຍ. ກະຟັງເບິ່ງຊ່າງເພິ່ນເຮັດໄປທີລະຂັ້ນຕອນເບິ່ງກ່ອນ. ວົງກົບປະຕູນີ້ບ່າວຈັນແກ່ມາເອງກໍໄດ້ໂຕນັ້ນເນາະ. ເອົ້າ ນີ້ແຫຼະ ພີ້ແຫຼະພີ່ນ້ອງເອີຍ ຕົກພີ້ແຫຼະ ອັນເພິ່ນເທພື້ນ ໂຕເນາະ ຈວດມາແຕ່ພີ້ ຈວດໄປພຸ້ນເນາະ. ເອົາ ຈັດໜັກຈັດເຕັມຄືເກົ່າມື້ນີ້ພີ່ນ້ອງເອີຍ. ໂທ້ ມີຫຍັງກິນແລງມື້ນີ້ນ້ອງປາ? ກິນປາ. ກິນປາ. ໂດຍ. ປາມາ ອ້າຍສອງຄົນກິນເຂົ້າກ່ອນ. ເຮັດກິນສຸກລະ? ສຸກແລ້ວ. ກິນບໍ່ ບ່າວເຜິ້ງ? ເພິ່ນກິນກ່ອນ. ຮະ? ຍັງບໍ່ຫິວ ເພາະວ່າອັນກິນຢູ່ເຮືອນນ້ອງ ອັນນ້ອງນ້ຳ ພີ່ນ້ອງເອີຍເນາະ ເພິ່ນຍໍເຮືອນມື້ນີ້ ພາກັນກິນລາບກິນກ້ອຍນຳເພິ່ນຮຽບຮ້ອຍແລ້ວເນາະ ກໍເລີຍຍັງບໍ່ທັນໄດ້ຫິວເນາະ ຊຸມເຈົ້າເອົາໄວ້ກິນໂລດເດີ. ໂດຍ. ໃຫ້ອ້າຍກິນ. ໂດຍ ດຽວເອົາໝາກແຕງໃຫ້ນ້ອງເພິ່ນເອົາໄວ້ກິນແລງກໍໄດ້ເນາະ. ພໍ່ແມ່ເພິ່ນໄປນັ້ນແຫຼະ ແມ່ໄປໃສມື້ນີ້? ແມ່ໄປຢູ່ເຮືອນເອື້ອຍເຮົາ ຢູ່ບ້ານ ອັນ ບ້ານສະບອກ. ອໍ ເພິ່ນ ໄປທາງໄຮ່. ໄປທາງໄຮ່. ໂດຍ. ເຮັດວຽກເຮັດງານເນາະ ເຈົ້າກໍເລີຍອັນຫາບນ້ຳຫາບໃນໃຫ້ເພິ່ນຢູ່ເນາະ. ໂດຍ. ດຽວມື້ອື່ນຊິເຂົ້າມາເບິ່ງການເຮັດວຽກຂອງຊ່າງເພິ່ນເນາະ. ມາເບິ່ງນ້ອງປາຫາບນ້ຳ ພີ່ນ້ອງເອີຍເນາະ ມື້ອື່ນ. ເຮັດໄດ້ຊະເນາະ ອົດເອົາແຫຼະນ້ອງເດີ. ໂດຍ. ເນາະ ທັນຢູ່ດອກ ເພາະວ່າມັນກໍບໍ່ໄດ້ໄກປານໃດເດ້ ຫາບມຸ່ງໆໄປພຸ້ນແຫຼະເນາະ ຫາບໄປຫາບມາ ຍາກນຳນ້ຳນີ້ແຫຼະ ພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ. ເອະ ມັນເກຍວ່າ ເອະ. ລະວັງເຫຼັກມັນແທງມືເດີລູກຫຼານເດີ. ເຫຼັກຕະປຸງຕະປູເກັບໄວ້ເດີ ຢ່າບໍ່ໃຫ້ເດັກນ້ອຍໄປດິ້ນເດີນ້ອງຫຼ້າເດີ. ໂດຍ. ໂອເຄ ຊັ້ນອ້າຍລາກ່ອນມື້ນີ້ເນາະ ດຽວຊິເຂົ້າມາໃໝ່ອີກເດີ. ໂດຍ. ມື້ອື່ນພໍ້ກັນເນາະ ມື້ນີ້. ໂດຍ. ສະບາຍດີ. ໂດຍ ສະບາຍດີ. ໂອເຄເນາະ ມາເອົາໄມ້ຂຶ້ນກ່ອນ. ຊິເມື່ອຍໆນ້ອງເພິ່ນເນາະ ຄິດຮອດນ້ອງລາວວ່າ ພີ່ນ້ອງ ກໍຊິເສົ້າໆແດ່ ເພາະວ່າເຄີຍນອນນຳກັນລາວວ່າ. ທາງເອື້ອຍເພິ່ນວ່າຢາກໃຫ້ຊ່າງນັ້ນເຮັດຕຽງນັ່ງໃຫ້ນ້ອງເພິ່ນອັນໜຶ່ງເນາະ. ນີ້ແຫຼະ ແປ້ນກໍມີແລ້ວ ໜ້າຊິໄດ້ຢູ່ ຊິຕໍ່ນຳຊ່າງເພິ່ນເນາະ ຂໍຊ່າງເພິ່ນໃຫ້ເພິ່ນເຮັດນັ້ນໃຫ້ເພິ່ນຊັ້ນຊະເນາະ. ໂທ້ ພີ່ນ້ອງເອີຍ ງາມເດ້ ເຮືອນລາວກໍໄດ້ເນາະ ສີບໍ່ໄດ້ຫຼ້າບໍ່ໄດ້ລົງ ປົກກະຕິ ພີ່ນ້ອງເອີຍເນາະ ກະໂອເຄເນາະ ປະມານນີ້ແຫຼະ ພີ່ນ້ອງເອີຍ. ໄປຊະເນາະ ສຳລັບຄລິບນີ້ກະບໍ່ມີຫຍັງ ພີ່ນ້ອງເອີຍເນາະ ກະມີແຕ່ຂໍຂອບບຸນຂອບຄຸນທາງພີ່ລະໄມເນາະ ຈາກຝັ່ງໄທ ເພິ່ນກໍຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍ. ພີ່ລະໄມກໍຊ່ອຍຫຼາຍຄອບຄົວເດ້ ພີ່ນ້ອງເອີຍເນາະ ຊື່ສຽງເພິ່ນກໍ ໂອ້ຍ ພີ່ນ້ອງເອີຍເນາະ ກໍຂໍຂອບບຸນຂອບຄຸນທາງພີ່ຫຼາຍໆ ທີ່ວ່າຍັງມອງເຫັນນ້ອງເພິ່ນເນາະ ເຖິງຄວາມແບບວ່າ ອີ່ຫຍັງເພິ່ນເອີ້ນ ພີ່ນ້ອງເອີຍເນາະ ສິ່ງທີ່ມັນຈຳເປັນຕໍ່ຄອບຄົວລາວເນາະ ຖ້າວ່າມີເຮືອນແລ້ວກໍບໍ່ມີໝ່ອງໜຶ້ງເຂົ້າໜຶ້ງນ້ຳກໍລຳບາກເນາະ ໂຕນັ້ນ. ຈັ່ງໃດກໍຂໍຂອບພະຄຸນຫຼາຍໆ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ເດີເນາະ ຂໍໃຫ້ມີແຕ່ອາຍຸໝັ້ນຂວັນຍືນເນາະ ໃຫ້ຍືນໃຫ້ຍາວ ໃຫ້ລ່ຳໃຫ້ລວຍເນາະ ໂຊກໝານລ່ຳລວຍຕະຫຼອດປີຕະຫຼອດໄປ. ເອົາ ສາທຸ ເບິດສູ່ຄູ່ສູ່ຄົນນຳເນາະ ພີ່ນ້ອງເນາະ. ຖ້າຮັກ ຖ້າມັກເບິ່ງເນາະ ຄລິບນ້ອງປາ ກະຄອມເມັນມາແດ່ເດີ ພີ່ນ້ອງເດີເນາະ. ມື້ນີ້ໄປແລ້ວເນາະ ສະບາຍດີ.